ກ້ອນມະເຮັງຄືກັນ ນັ້ນກະກ້ອນມະເຮັງແລ້ວ ແລ້ວທີນີ້ແຫຼະ ພໍ່ແຫຼະ ທັງລູກທັງເຕົ້າກໍຢາກໃຫ້ມັນດີມັນເຊົາແຫຼະ ພາໄປໂຮງໝໍ. ໂດຍ. ໄປໂຮງໝໍ ໄປໂຮງໝໍນັ້ນເພິ່ນກໍເຈາະ ໄປໂຮງໝໍນີ້ເພິ່ນກໍເຈາະຊີ້ນະພໍ່ ເພິ່ນເຈາະເອົາຊີ້ນ ໄປວິໄຈ ໄປສ່ອງເບິ່ງຫັ້ນນະ. ບາດທີນີ້ແລ້ວເຮັດໃຫ້ມັນແຕກບາດນີ້. ໂອ້. ເຮັດໃຫ້ມັນແຕກແລ້ວ ມັນເປັນແຜເປັນ ມັນບໍ່ເຊົາ. ແມ່ນ. ມັນບໍ່ເຊົາແລ້ວ ບາດທີນີ້ເຮົາກໍເລີຍວ່າ ຄັນເປັນແບບນີ້ນະ ມັນບໍ່ທັນໄດ້ແຕກ ບໍ່ທັນໄດ້ເຈັບນີ້ນະ ບໍ່ໄປຫາດີກວ່າໝໍນະ ຄືແບບວ່າເຮົາໄປຫາແລ້ວບໍ່ຕ້ອງໃຫ້ເພິ່ນເຈາະເພິ່ນຫຍັງມັນຫັ້ນນະພໍ່. ແມ່ນໆ. ມີແຕ່ວ່າເຮົາ ເພິ່ນສັ່ງຢາມາ ເຮົາກໍກິນຕາມເພິ່ນສັ່ງຢາມາຫັ້ນແຫຼະ ກໍຊິ ມັນຈັ່ງບໍ່ແຕກ ເວົ້າງ່າຍຊະ ມີແຕ່ວ່າມັນກໍຊິຢືດໄລຍະເວລາໄປຫຼາຍໆ ຄັນເຮົາຊິໄປຮັກຢາໄປກິນກະລຳ ແນວຢູ່ແນວກິນມັນກໍຊິໄດ້ຢູ່ດົນໄດ໋ພໍ່ເອີຍ ຢູ່ດົນອີ່ຫຼີ ແບບວ່າຜູ້ເພິ່ນຮັກສາແບບພື້ນເມືອງແຫຼະ ເພິ່ນກະລຳແນວຢາກແນວກິນ ກິນຜັກກິນຫຍ້າ ກິນປູກິນປາໄປ ເພິ່ນບໍ່ກິນຊີ້ນກິນໄຂ່ເລີຍນະ ຢູ່ໄດ້ດົນອີ່ຫຼີ. ໂດຍ ແມ່ນລະ. ທາງພໍ່ເຖົ້າທີ່ຂ້າງໆເຮືອນເຂົາ ແມ່ເຖົ້າໃຫຍ່ເຮົາຫັ້ນກະ ໂອ້ຍ ລາວຢູ່ໄດ້ເປັນ 10 ປີ ວ່າເພິ່ນກະເປັນ ເພິ່ນກະຕວດພໍ້ຄືກັນນັ້ນແຫຼະ ພໍ້ຄືກັນ ແຕ່ວ່າລາວແບບ ລາວບໍ່ຄິດຫຼາຍ ລາວບໍ່ຄຽດຫຍັງຫຼາຍຫັ້ນນະ. ໂດຍ ແມ່ນ. ແຕ່ລະມື້ຕື່ນມາກະໄປສັກຢາໃຫ້ຄົນ ລາວເປັນແພດພ້ອມເດ້ ລາວເປັນແພດ ແພດຮັກສາຄົນນີ້ ລາວກະໄປໂຮງແພດໂຮງໝໍນີ້ກະມາ ແຕ່ລາວກະກິນຕົ້ມຜັກຕົ້ມໝີ່ໄປ ກິນຄືໝາກກ້ວຍນີ້ ໝາກກ້ວຍນ້ຳວ້ານີ້. ອໍ. ໝາກກ້ວຍນ້ຳວ້ານີ້ກະຕອນເຊົ້າມັນສຸກເນາະ ເພິ່ນກະເອົາມາກິນກັບນ້ຳເຜິ້ງ ແຕ່ວ່າຢູ່ພີ້ຄືບໍ່ຄ່ອຍເຫັນເຂົາເຈົ້າຂາຍນ້ຳເຜິ້ງຢູ່ພີ້. ບໍ່ມີ. ກຳລັງເຮັດຫຍັງຢູ່ນ້ອງ? ເຮັດຫຍັງເກາະ? ປໍ ໄປເອົາມາແຕ່ໃສ ປາຄືວ່າຫຼາຍແທ້ອັນນີ້ນະ? ຮະ? ໄປຊື້ມາ? ໂດຍ ໄປຕະຫຼາດເຊົ້າ. ໄປຕະຫຼາດເຊົ້າ ໄປຕະຫຼາດຢູ່ໃສນີ້? ຢູ່ຊາຍແດນ. ໂອ້ ປາເຊແມ່ນບໍ່ນີ້ນະ? ໂດຍ ປາເຊ. ໂອ້ ປານີ້ບໍ່ທີ່ວ່າອັນເພິ່ນໃຫ້ທ່າພໍ່ກິນໄດ້ຢູ່ນະເນາະ? ໂດຍ ປານີ້ແຫຼະ. ເລີຍຊື້ມາຈັດໜັກເລີຍ. ເຂົາເຈົ້າຂາຍຖືກແດ່. ເຂົາເຈົ້າຂາຍຖືກ. ໂດຍ. ເຂົາເຈົ້າຂາຍບໍ່ແພງປານໃດເນາະ. ໂດຍ. ເອົາ ເອື້ອຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ໂອ້ຍ ປີ້ງກິນກັບຕຳບັກຖົ່ວນີ້ກໍຄັກແທ້ໆເດ້ແບບນີ້ນະ. ເພິ່ນຂາຍພູດເທົ່າໃດນາງ? ພູດລະ 20,000 ຕົວນ້ອຍຫັ້ນສາມພູດ 20,000. ພູດລະ 20,000 ຕົວນ້ອຍສາມພູດ 20,000. ໂອ້ ມັນກໍພໍຊື້ແຫຼະພີ່ນ້ອງເອີຍ ປານີ້ ປາທຳມະຊາດເດ້ນີ້ເນາະ. ທຳມະຊາດ ປານ້ຳເຊ. ຢູ່ແຖວບ້ານດົງນີ້ມັນບໍ່ໄດ້ຄ່ອຍມີເດ້ນີ້ນະ. ບໍ່ມີ. ເຂົາເຈົ້າເອົາໄປຂາຍຊາຍແດນເບິດເລີຍເນາະ. ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງເດີ. ສະບາຍດີພີ່ນ້ອງ FC ຊ່ວງຍາມເຊົ້າໆ ພີ່ນ້ອງເອີຍ. ປ້າ ຊື້ມາຫຼາຍອີ່ຫຼີ ຈັດໜັກຈັດເຕັມອີ່ຫຼີເນາະອັນນີ້. ສ່ຳເຊັດເອື້ອຍເອີຍເຈົ້າ ບາດທີນີ້. ຕ້ອງເອົາຂີ້ອອກແລ້ວກໍອັນນີ້ເອືອບ ເກັດບໍ່ເອົາອອກບໍ່ເນາະ? ເອົາແຕ່ຂີ້ອອກບໍ່? ໂດຍ ໂດຍ. ຄືບໍ່ເອົາມີດ ຄືບໍ່ເອົາຄຽງມາປາດ ມັນຈະງ່າຍ ມັນບໍ່ຖືກມືຖືກຫຍັງ. ຮະ ໂອ້ ປາດແບບນັ້ນເລີຍບໍ່? ໂອ້ຍ ສຽງເປັນຕາຖືກມືແທ້. ປາຫຍັງເຂົາເອີ້ນນີ້ ປາຫຍັງນີ້ນະ? ປາຂາວບໍ່? ໂອ້ ຈັ່ງວ່າກໍແບບນັ້ນແຫຼະ ກໍປາຂາວຫັ້ນແຫຼະ ປາຂາວເບິດອັນນີ້ນະ. ແມ່ນ ປາແບບນີ້ເດ້. ໃສ ອັນນັ້ນປາສ້ອຍລະມັ້ງ ປາອັນດຽວກັນຫັ້ນແຫຼະ ແຕ່ວ່າຕົວນັ້ນມັນນ້ອຍຊື່. ໂດຍ ນ້ຳລ້າງປານີ້ ເຈົ້າໄປຫົດຕົ້ນໝາກພ້າວເຈົ້າຄາວດຽວໃຫຍ່ ພວກຂີ້ປາຂີ້ຫຍັງນີ້. ໄປແຍກໄວ້ ແຍກໄວ້ແລ້ວໃສ່ຖົງຢາງໄວ້ ແລ້ວກະເວລານັ້ນກະເອົານ້ຳໃສ່ ແລ້ວກະໄປຫົດຕົ້ນໝາກພ້າວ ຫົດຕົ້ນໝາກໄມ້ນີ້. ໂອ້ຍ ຕົ້ນໝາກໄມ້ກິນໝາກນີ້ມັນມັກຄືຫຍັງນີ້. ຊ່ອຍກັນເຮັດ. ບໍ່ໄດ້ໄປໃສບໍ່ເອື້ອຍມື້ນີ້ນະ? ຫຍ້າໄຮ່ເສຍແລ້ວຫຼືບໍ່? ຫຍ້າໄຮ່ນະ ແລ້ວເດ້. ຍັງເຫຼືອແຕ່ສວນມັນ. ບໍ່ງາມເນາະ. ໄປຊື້ຜຸຍມາໃສ່ຕິນ້ອງ ຜຸຍຢູ່ບ້ານດົງນີ້. ມີຂາຍບໍ່? ໂອ້ຍເນາະ ຊ່າງເວົ້າແທ້ບາດທີນີ້. ກໍມີຫັ້ນແຫຼະເນາະ ຜຸຍໃສ່ເຂົ້າໃສ່ນີ້ນະ ມັນກໍມີເບິດຫັ້ນແຫຼະ. ເຈົ້າບໍ່ຮູ້ຈັກຊື້ບໍ່? ເອົາເງິນມາ ລຸງຊິຊື້ໃຫ້. ບໍ່ຄືເຂົ້າອັນນັ້ນ ເອົາເຂົ້າສາລາກັບຜັກກາດງາມ. ມັນບໍ່ງາມກໍຕ້ອງໃສ່ຜຸຍເອົາແຫຼະ ຄັນມັນຕ້ອງໃສ່ຜຸຍເອົາ ຄັນມັນ ຊັ້ນມັນບໍ່ໄດ້ກິນແຫຼະ ມັນບໍ່ພໍຊິໄດ້ເດ້ ຄັນວ່າເພິ່ນປາດ ເພິ່ນບໍ່ໄດ້ໃສ່ຂຽງໃສ່ຫຍັງເລີຍ. ໂອ້ຍເນາະ ຢ້ານເດ້. ໂອ້ຍ ວ່າຢ້ານຫຍັງດອກ ຢ້ານມັນຕະເລີນຖືກມືຫັ້ນແຫຼະ. ນີ້ ເຄີຍເຮັດແບບນີ້ແມ່ນບໍ່? ຖິ້ມອັນນີ້ແລ້ວກໍປະໄວ້ກ່ອນເອື້ອຍ ບໍ່ຟ້າວລ້າງກໍໄດ້ ລ້າງບາດດຽວໂລດ. ໂອ້ ເພື່ອໃສ່ເບິດນີ້ກໍດົນເຕີບແລ້ວນີ້ເນາະ. ຊື້ມາແຕ່ອັນ ໃສ່ຕູ້ເຢັນໄວ້ແມ່ນບໍ່ນ້ອງ? ຕູ້ເຢັນມີຢູ່ບໍ່ ໃສ່ຢູ່ເຮືອນນະ? ຮະ? ມີຢູ່ ເອົາໄປຂໍໃສ່ຕູ້ເຢັນໄວ້ກິນ. ຢູ່ເຮືອນບໍ່ມີຕູ້ເຢັນ? ບໍ່ມີ. ໂອ້ ຂະມັງເດ້. ມີໄຂ່ບໍ່? ໄຂ່. ປາຍາມນີ້ກໍມີໄຂ່ບໍ່? ຢ້ານເດ້ເອີຍ. ເພິ່ນເຄີຍເຮັດແບບນີ້ຢູ່ຊັ້ນວ່າ. ໂອ້ຍ. ພີ່ນ້ອງເອີຍເນາະ ເພິ່ນກຳລັງໃສ່ປູໃສ່ປາຢູ່ ໃສ່ແລ້ວໆກໍໄປເອືອບເກືອເນາະ ເອືອບເກືອແປ້ງນົວໄວ້ແມ່ນບໍ່ເນາະ? ໂດຍ. ແລ້ວກໍໄປແຊ່ໄວ້ ໃສ່ຊ່ອງຟຣີດໄວ້ແຫຼະ ໃສ່ຊ່ອງຟຣີດ ຫຼືວ່າບໍ່ເຮັດແຫ້ງບໍ່ ບໍ່ເຮັດຕາກແດດຫຍັງໄວ້ຊີ້ບໍ່? ຝົນຕົກແບບນີ້ ມັນກໍບໍ່ໄດ້ຕິ? ບໍ່ໄດ້. ມື້ໃດຊິໄດ້ກິນປາເຈົ້ານະ? ຈັກແລ້ວ. ຮະ? ແຕ່ວ່າຊິກິນກໍໄດ້ຢູ່. ປາດຸກຫັ້ນໃດ? ພໍໄດ້ກິນແລ້ວ. ແຕ່ວ່າງ່າຍ ຊ່ຳກິນນີ້ພໍໄດ້ຢູ່ເນາະ. ໂດຍ ໂດຍ. ພີ່ນ້ອງເອີຍເນາະ ພໍດີວ່າທາງອ້າຍໃຫຍ່ໃຈດີເພິ່ນຝາກເງິນມາໃຫ້ລຸງ ແລະລຸງໄປເອົາມາແຕ່ມື້ວານນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ວ່າມື້ວານນີ້ບໍ່ຄ່ອຍສະບາຍປານໃດ ກໍເລີຍເມືອນອນກ່ອນ ພີ່ນ້ອງເອີຍ. ຕື່ນມາກໍເລີຍວ່າຊິເມືອບ້ານນຳແດ່ ມື້ນີ້ກໍເລີຍຊິມາມອບເງິນໃຫ້ທາງນ້ອງເພິ່ນກ່ອນ. ອ້າຍເພິ່ນຝາກເງິນມາໃຫ້ໄປຊື້ຫືດຊື້ຢາມາໃຫ້ທາງອັນເຖົ້າພໍ່ກິນນີ້ແຫຼະ ຊື້ປູຊື້ປາຊີ້ແຫຼະ. ວ່າງ່າຍຊະ ລາວຝາກມາ 500 ດອນລາ ພີ່ນ້ອງ ກໍໄດ້ເງິນຢູ່ 11 ລ້ານ. ລາວບອກວ່າໃຫ້ທາງສາວກົງມີເອົາໄປໃຊ້ຈ່າຍເລື່ອງການຊື້ຮາກໄມ້ຮາກຢານີ້ແຫຼະ ຊື້ແນວຢູ່ແນວກິນມາໃຫ້ທາງພໍ່ຕູ້ລາວນັ້ນແຫຼະ. ຮະ? ມີຫຍັງເຂົາເອີ້ນອັນນັ້ນລູກ? ມີຫຍັງເນາະ? ຕົວນ້ອຍໆນັ້ນເດ້. ຕົວນ້ອຍໆ ກັດເຈັບ. ໄຫ້ບໍ່? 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 ອັນນ້ອຍໆນະ. ໄຫ້ ຮີ້ນຫຼືໄຫ້? ຮີ້ນ. ຮີ້ນເນາະ ຕົວນ້ອຍໆ ອັນຕົວທີ່ວ່າມາຢູ່ໃນໄຮ່ໃນສວນຫັ້ນນະ. ໂດຍ. ເວລາເຮົາໄປໄຮ່ໄປຫຍັງນີ້ ຝົນຕົກມາແລ້ວມັນມັກມາຂົບມາກັດ ຮີ້ນ. ເອົາ ຈັກໜ້ອຍເພິ່ນໃສ່ປູໃສ່ປາແລ້ວກ່ອນ ເພິ່ນວ່າດຽວລຸງຊິອັນວ່າມອບເງິນໃຫ້ທາງອັນວ່າສາວກົງມີ. ເພາະວ່າມື້ວານນີ້ພີ່ນ້ອງເນາະ ເຂົ້າໄປຫາທັງແມ່ນ້ອງເອີງ ແລ້ວກໍເຫັນທັງອັນວ່າອີຫຍັງ ນ້ອງອີຫຍັງ ລູກສາວແຊ ພີ່ນ້ອງເອີຍ ເຫັນນຳເພິ່ນ. ໂອ້ຍ ອັນນັ້ນກໍປີ້ງປາ ຂາວຊີ້ແຫຼະ ເພິ່ນວ່າເພິ່ນເອົາມາແຕ່ບ້ານອີ່ຫຍັງບຸ ບ້ານເອື້ອຍລະ ບ້ານສະມູນບໍ ບ້ານສະມູນຫັ້ນແຫຼະ ມາແຕ່ບ້ານສະມູນ. ຫຼາຍເຕີບເນາະ ກໍມີເນາະ. ຫຼາຍ. ໝາຍຄວາມວ່າປູປາທາງນີ້ນີ້ ຄັນຄົນລຸນີ້ກໍພໍໄປຫາ ພໍໄດ້ກິນເນາະ. ແຕ່ຄົນຂີ້ຄ້ານກໍຄືເວົ້າຫັ້ນແຫຼະ ພີ່ນ້ອງເອີຍ. ເຮັດຫຼາຍໆຊີ້ກະ ຄັນວ່າມັນເຮັດກິນບໍ່ທັນກະເຮັດປາແດກເທົ່ານັ້ນແຫຼະ. ໂດຍ ປາຂາວນ້ອຍໃສ່ຂີ້ອອກຮຽບຮ້ອຍແລ້ວກະເຮັດປາແດກ. ໂອ້ ແຊບແທ້ໆເດ້ ປາແດກປາຂາວນີ້. ຕຳເຂົ້າກໍເອົາຮຳມາໃສ່ເນາະນ້ອງເນາະ. ໂດຍ. ເຮັດປາແດກເອົາ ມັນຫຼາຍດີເດ້ພີ່ນ້ອງ. ໃນຖົງມັນກໍນີ້ ຖົງຢາງນີ້ກໍແມ່ນບໍ່ເນາະ? ແມ່ນ. ໂອ້ ຊື້ຄັກຊື້ແນ່. ເອົາຢາງມາໄວ້ຫາ ເຮັດປາແດກ ຊື້ກະປຸກມາໄວ້ເນາະ. ໂດຍ. ໂອ້ຍ ເອົາຂີ້ອອກຄັກ ທີ່ມັນບໍ່ຂົມເດ້ ປາແດກພີ່ນ້ອງ ນົວຄັກປານຫຍັງແຫຼະ ແຊບແຫຼະ. ເອົາເກືອໃສ່ ຊາວໆ ແລ້ວກໍ ປາແບບນີ້ມັນບໍ່ຄ່ອຍມີຂີ້. ແມ່ນ ປານັ້ນມັນບໍ່ຄ່ອຍມີຂີ້ ມີແຕ່ມັນແຫຼະ. ປີ້ງກໍແຊບແທ້ໆໄດ໋ ປາແບບນັ້ນນະ. ຮະ ເນາະ ພີ່ນ້ອງ ໂຈະໆກ່ອນ ເພິ່ນໃສ່ປູໃສ່ປາແລ້ວກ່ອນ ຊິມອບເງິນມອບທອງໃຫ້ນ້ອງເພິ່ນ. ຊ່ວງນີ້ກະບໍ່ໄດ້ໄປໃສເນາະ ກຸງມີເນາະ. ໂດຍ ບໍ່ໄດ້ໄປໃສ. ພໍ່ກັບແມ່ກໍບໍ່ສະບາຍນີ້. ບໍ່ສະບາຍທັງສອງຄົນເລີຍບໍ່? ໂດຍ. ອ້າວ ພີ່ນ້ອງເອີຍ ທັງພໍ່ທັງແມ່ກໍບໍ່ໄດ້ສະບາຍທັງສອງຄົນ. ພໍ່ແມ່ລາວເປັນຫຍັງ ເປັນໄຂ້ບໍ່? ກະອັນນັ້ນເດ້ ລາວໄປຖາງຫຍ້າແຖວນີ້ ລາວຖືກພ້າ ແລ້ວກະເປັນໄຂ້ເລີຍ. ລາວອັນພ້າ ອັນຕະເລີນຖືກແຂ້ງລາວ. ໂດຍ. ອັນມື້ນັ້ນນະບໍ່? ໂດຍ. ໂດຍ ມີແຕ່ວ່າເອົາເງິນໄປຊື້ຫືດຊື້ຢາໃຫ້ລາວກິນນັ້ນແຫຼະ. ອ້າຍເພິ່ນຝາກມາໄດ້ 11 ລ້ານພໍດີ ພີ່ນ້ອງເອີຍ. ເງິນດຽນກະ ຊ່ວງນີ້ກະເງິນດອນລາກະ ໂອ້ ເປັນລາຄາ ພີ່ນ້ອງເອີຍ. ເງິນຊຸມື້ນີ້ກະເປັນລາຄາ ເງິນ 100 ດອນລາໄດ້ 2 ລ້ານປາຍໄປເດ້ ພີ່ນ້ອງເອີຍ. ເງິນກີບເຮົານີ້ ຊຸມື້ນີ້ກະໄດ້ ໂດຍ. ຕັດພາບມາບັດນີ້ກໍຍັງຫຼາຍເຖິງເນາະ. ປາອີ່ຫຍັງຄືຍາວແທ້ເນາະ? ວ່າແຕ່ປາຂາວໄດ້ຊື້ມາເລີຍນະເນາະ. ໄປກັບໃຜນີ້ນະ? ໄປຜູ້ດຽວ. ໄປຊາຍແດນຫັ້ນນະ? ໂດຍ. ເກັ່ງອີ່ຫຼີ. ໄປແຕ່ເຊົ້ານະລຸງ. ຄົນຫຼາຍບໍ່ເນາະ? ຄົນຫຼາຍ. ໂດຍ ໂດຍ. ມີແຕ່ວ່າໂຕໃດມັນນ້ອຍເຮັດປາແດກໄວ້ເນາະ. ໂດຍ. ເຮັດເປັນບໍ່ປາແດກເຈົ້າ? ເປັນ. ມັນບໍ່ຍາກດອກເຮັດປາແດກຈັ່ງຊີ້ເນາະ. ເຮົາແຄ່ວ່າເຮົາອັນວ່າ ເອົາເກືອ ເອົາຂີ້ອອກແລ້ວເອົາເກືອໃສ່ ລ້າງນ້ຳສະອາດຄັກໆ ແລ້ວກໍເອົາເກືອມາປະສົມ ແລ້ວກໍເອົາຮຳໃສ່. ແຕ່ວ່າຮຳນີ້ຊິບໍ່ແຊບສ່ຳເຂົ້າສານເດ້. ເຂົ້າສານເຮົາຂົ້ວໃຫ້ມັນ ຮະ? ບ້ານລຸງຫັ້ນປານີ້ໃສ່ຮຳຄືກັນ. ປາແດກບໍ່? ໃສ່ເຂົ້າຂົ້ວ ໃສ່ຮຳແດ່ ແຕ່ວ່າໃຫ້ມັນຄັກນີ້ຕ້ອງໃສ່ເຂົ້າຂົ້ວ ມັນຈັ່ງຫອມ. ໝັກໄວ້ ຄືເຮົາຕະອັນເຂົ້າຂົ້ວແລ້ວເຮົາໄປຂົ້ວເດ້ເນາະ ເຂົ້າເປັນມິດຫັ້ນນະ. ເຂົ້າສານນີ້ ເຂົ້າສານນີ້ເຮົາກະໄປຂົ້ວໃຫ້ມັນເປັນມິດແລ້ວມາ ແລ້ວກະເອົາໃສ່ປະສົມກັບຮຳຫັ້ນແຫຼະ. ຮຳກະໃສ່ຄືກັນ ຮຳນະ ໃສ່ກະໃສ່ບໍ່ຫຼາຍ ໃສ່ເຂົ້າຂົ້ວແລ້ວມັນຈຶ່ງຫອມ. ເວລາມັນເປັນແລ້ວຫອມມັນແຊບ ເວົ້າງ່າຍໆມັນກະຊິແອ້ມກວ່າຫັ້ນນະ. ໂດຍ ປາຂາວມັນນີ້ ໂອ້ຍ ເຮັດສົ້ມແຊບແທ້ໆເດ້ນີ້. ບໍ່ແມ່ນເຮັດສົ້ມ ເຮັດປາແດກ ພີ່ນ້ອງເອີຍ. ສົ້ມນີ້ບໍ່ແນະນຳປານໃດ. ດົນແຕ່ບໍ່ນ້ອງຊິແລ້ວນີ້? ວ່າດົນເຕີບ ຄຳດົນເຕີບກໍອອກມາພີ້ກ່ອນເດີ ໃຫ້ພີ່ນາງໂຕເຮັດກ່ອນ ມາລ້າງມືກ່ອນມາ. ບໍ່ແມ່ນຫຍັງດອກ ລຸງຊິໄດ້ໄປ ອັນວ່າ ເປີດຄລິບດອກນີ້ວະ. ລ້າງມືກ່ອນ ອອກມາ ມາທາງນີ້ ມາທາງນີ້ ເຫັນໄໝ? ຖ້າພໍ່ລາວຢູ່ເຮືອນບໍ່? ຢູ່ເຮືອນ ປະ ໄປຫາຖ້າພໍ່ເພິ່ນລະປະ. ປະຕູລາວ ນີ້ແຫຼະບໍ່ຈັກ ຕື່ນນອນມາແລ້ວກໍຄືເຫັນງອມໆແງມໆຢູ່ ພີ່ນ້ອງເອີຍ ເມື່ອກີ້ນີ້ກໍໄດ້. ປີ້ງປາແລະຫຸງເຂົ້າໃຫ້ລາວກິນ. ນີ້ເດ້ ຍອດຜັກຊົງຜັກໄຊຢູ່ແຖວນີ້ກໍເກັບໄປລວກໄປອັນນີ້ໃຫ້ລາວ. ໂອ້ ລາວຕື່ນແລ້ວບໍ່ນະ? ຕື່ນແລ້ວ. ໂອ້ຍ ນັ່ງອັນນີ້ຢູ່ ພີ່ນ້ອງເອີຍ. ສະບາຍດີເດີຕູ້ເດີ ສະບາຍດີ ສະບາຍດີຕູ້ພໍ່ລາວ ພີ່ນ້ອງເອີຍ ລາວອັນວ່າກຳລັງນັ່ງອັນນີ້ຢູ່. ຕື່ນແລ້ວ ກິນແລ້ວເຂົ້າເຊົ້າ? ຍັງ. ບໍ່ໄດ້ເມື່ອຍປານໃດບໍ່? ບໍ່ ເຮົາກໍປັດຢູ່ເດີ ອະນາໄມ. ໂອ້ຍ ວ່າແຕ່ອັນນີ້ແນ່ເນາະ. ໂດຍ ໂດຍ ວ່າແຕ່ນີ້ທຳຄວາມສະອາດໂລດເນາະ. ໂດຍ ໂດຍ ບໍ່ໄດ້ເມື່ອຍປານໃດຕອນນີ້ນະ. ໂດຍ ແມ່ນແລ້ວ. ໂດຍ ໂດຍ ອ່ະ ຫຍັບມາທາງນີ້ອີກໜ້ອຍໜຶ່ງ ກໍມີເຈົ້າ ຫຍັບມາທາງພໍ່ນີ້ໜ້ອຍໜຶ່ງ. ໂອເຄ ໂອເຄ ໂດຍ ພໍດີວ່າອ້າຍເພິ່ນນະຝາກເງິນມາທາງເຮົາ ແລ້ວເພິ່ນຝາກມາໄວ້ຄ່າຫືດຄ່າຢາຫັ້ນແຫຼະ ລາວບອກວ່າໃຫ້ສາວກຸມີເກັບໄວ້ເດີ ຫຳເດີ ລາວວ່າ ພໍໄດ້ໄປຊື້ຢາຮາກໄມ້ ຢາພື້ນເມືອງ ຢາພື້ນເມືອງ ຢາຮາກໄມ້ ຢາພື້ນເມືອງຫັ້ນແຫຼະ. ເພິ່ນກໍເລີຍອັນວ່າຝາກມາໃຫ້ທາງລູກນີ້ ມາມອບໃຫ້ທາງສາວກຸມີ 500 ດອນລາ ກໍຕົກຢູ່ປະມານ 11 ລ້ານ. ທີ່ຈິງມັນກໍ 11 ລ້ານປາຍພຸ້ນແຫຼະພີ່ນ້ອງ ແຕ່ວ່າທັງນີ້ນັ້ນຄືທາງນ້ອງຜູ້ເພິ່ນດຶງນະ ເພິ່ນກໍຫັກໄປ ຮ້ານຄ້າ ຮ້ານແລກປ່ຽນອັດຕາ ເພິ່ນຫັກໄປບໍ່ຮູ້ວ່າເທົ່າໃດເນາະ. ຕອນນີ້ເງິນຫຼຽນກໍເປັນລາຄາພີ່ນ້ອງເອີຍ ຕອນນີ້. ໂດຍ ກໍ 500 ດອນລານະ ພໍດີວ່າມັນໄດ້ 11 ລ້ານເຕັມເປະເລີຍ. ຝາກມາໃຫ້ທັງລູກມາມອບໃຫ້ສາວກຸມີ ມອບໃຫ້ເພື່ອວ່າໄປເອົາຢາຮາກໄມ້ຮາກຕອກ ກິນຢາຮາກໄມ້ຮາກຕອກ ເປັນຈັ່ງໃດ ໄຄຂຶ້ນຢູ່ບໍ່? ໂດຍ ໄຄຂຶ້ນຢູ່. ຫົ່ມນະ ຫົ່ມເອົາບໍ່ພໍ່? ໂດຍ ຫົ່ມເອົາ. ຫົ່ມມື້ລະຈັກເທື່ອ? ສີ່ຫ້າເທື່ອ. ເວົ້າງ່າຍວ່າຫົ່ມຫຼາຍເທົ່າໃດແຮ່ງດີເນາະພໍ່ເນາະ. ໂດຍ ແມ່ນລະ. ອ້າວ ຄັນເຮົາດຸເທົ່າໃດແຮ່ງດີແມ່ນບໍ່? ແມ່ນ. ແຕ່ທີ່ຈິງນະ ລາວບໍ່ໄດ້ເຈັບໄດ້ປວດຫຍັງດອກພີ່ນ້ອງເອີຍ ລາວຍັງບໍ່ໄດ້ເຈັບໄດ້ປວດຫຍັງນະ ບໍ່ມີໝ່ອງເຈັບໝ່ອງຊູນຫຍັງດອກ. ແຕ່ວ່າທັງນີ້ທັງນັ້ນ ຄືເຮົາໄປເອັກໂກເບິ່ງ ເອັກຊະເຣເບິ່ງແຫຼະ ມັນເຫັນກ້ອນເນື້ອ ແຕ່ວ່າເພິ່ນວ່າມັນກ້ອນເນື້ອມະເຮັງ ແຕ່ເຮົາກໍບໍ່ຢາກໃຫ້ເປັນດອກ ກໍພາວະນາ ທາງສາວກຸມີເພິ່ນວ່າໄປໄລ່ໝໍໄລ່ຍາມເບິ່ງວ່າ ອີຫຍັງຂອງຮັກສາຢູ່ເຮືອນນີ້ເພິ່ນອັນນີ້ເນາະພໍ່ເນາະ. ໂດຍ. ແລ້ວກໍເລີຍເພິ່ນຈ້ຳຮີດຈ້ຳຄອງມື້ວານນີ້ພີ່ນ້ອງເອີຍ ກໍໄດ້ກິນໝູຫັ້ນແຫຼະ ມື້ວານນີ້ກໍໄດ້ນຳ ຖ້າພໍ່ລາວຈ້ຳຮີດນະພໍ່ເນາະ. ໂດຍ ແມ່ນລະ. ໂດຍ ຄັນວ່າຄືສົມມຸດວ່າເຮົາຈ້ຳນັ້ນນີ້ ເຮົາຊິໄປຮັກສາຫັ້ນ ຢູ່ໂຮງແພດໂຮງໝໍກໍບໍ່ເປັນຫຍັງເນາະພໍ່ເນາະ. ໂດຍ ແມ່ນສະບາຍ. ໂດຍ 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 ເພາະວ່າຮີດເຮົາແລ້ວນະ ສະບາຍລູກ. ຈະໄປທາງໃດກໍໄດ້ເນາະພໍ່ເນາະ. ໂດຍ ແມ່ນລະ. ຄືເຮົາຄອບເຮົາບອກເດ້ເນາະ. ໂດຍ. ເວົ້າງ່າຍກໍໄປ ໄປມາລາເຄາະພີ່ນ້ອງເອີຍ. ແມ່ນ. ເຮັດໃຫ້ມັນຖືກຕາມຮີດຕາມຄອງຢູ່ໃນບ້ານໃນເຮືອນໃນຊານນີ້ແຫຼະ ເວົ້າງ່າຍໆຊະ. ແລ້ວບັດທີນີ້ ທາງອາຈານລາວເພິ່ນມາມອບໃຫ້ພໍ່ຢູ່ບໍ່ມື້ວານນີ້? ໂດຍ ແມ່ນລະ. ທົ່າໃດເພິ່ນມອບໃຫ້? ເພິ່ນມອບໃຫ້ 9 ລ້ານບໍ່? 9 ລ້ານ. ວ່າທີນີ້ ທາງອາຈານເພິ່ນຖາມທາງລູກຢູ່ວ່າ ໄດ້ຍິນຖ້າພໍ່ລາວເວົ້າວ່າລາວຢາກໄດ້ໂທລະທັດ ຢາກໄດ້ວ່າຕູ້ເຢັນ ເຮົາກໍເລີຍວ່າ ລາວເວົ້າຢູ່ຕອນທີ່ລາວຍັງບໍ່ທັນໄດ້ເປັນໄຂ້ເປັນໜາວ ເພາະວ່າທັງນັ້ນເປັນຫຍັງ ຕອນນີ້ລາວກໍຊິບໍ່ຢາກໄດ້ປານໃດແລ້ວມັ້ງ ຢາກໄດ້ເງິນນັ້ນແຫຼະໄປຮັກສາຕົວເອງວ່າ. ແມ່ນໆ. ໂດຍ ເພິ່ນເອົາມາມອບໃຫ້ໄວ້ເພື່ອໄປຫາຫືດຫາໝໍນີ້ບໍ່ພໍ່? ມີ 9 ລ້ານເນາະ. ພໍໄດ້ເກັບໄວ້ເພື່ອໄດ້ວ່າໄປເອົາຮາກໄມ້ຮາກຕອກ ພີ່ນ້ອງເອີຍ. ແຕ່ວ່າທັງນີ້ທັງນັ້ນກໍຄືລຸງເຄີຍມີປະສົບການຕອນທີ່ເຖົ້າແມ່ລາວເປັນ ແມ່ຂອງລຸງເອງນີ້ ພີ່ນ້ອງເອີຍ. ເວົ້າງ່າຍວ່າລາວກໍເປັນໄຂ້ບໍ່ສະບາຍ ແລ້ວລາວໄປກວດ ກວດພໍ້ກ້ອນມະເຮັງຄືກັນ ນັ້ນກໍກ້ອນມະເຮັງແລ້ວ. ແລ້ວທີນີ້ແຫຼະ ໄປພໍ້ແຫຼະ ທັງລູກທັງເຕົ້າກໍຢາກໃຫ້ມັນດີມັນເຊົາແຫຼະ ພາໄປໂຮງໝໍ. ໂດຍ. ໄປໂຮງໝໍ ໄປໂຮງໝໍນັ້ນເພິ່ນກໍເຈາະ ໄປໂຮງໝໍນີ້ເພິ່ນກໍເຈາະ ຊີ້ນະພໍ່ ເພິ່ນເຈາະເອົາຊີ້ນ ໄປວິໄຈ ໄປສ່ອງເບິ່ງຫັ້ນນະ. ໂດຍ. ບັດທີນີ້ແລ້ວເຮັດໃຫ້ມັນແຕກບາດນີ້. ໂອ້. ເຮັດໃຫ້ມັນແຕກແລ້ວ ມັນເປັນແຜເປັນ ມັນບໍ່ເຊົາ. ແມ່ນ. ມັນບໍ່ເຊົາແລ້ວ ບັດທີນີ້ເຮົາກໍເລີຍວ່າ ຄັນເປັນແບບນີ້ນະ ມັນບໍ່ທັນໄດ້ແຕກ ບໍ່ທັນໄດ້ເຈັບນີ້ນະ ບໍ່ໄປຫາດີກວ່າໝໍນະ ຄືແບບວ່າເຮົາໄປຫາແລ້ວບໍ່ຕ້ອງໃຫ້ເພິ່ນເຈາະເພິ່ນຫຍັງມັນຫັ້ນນະ. ແມ່ນໆ. ມີແຕ່ວ່າເພິ່ນສັ່ງຢາມາ ເຮົາກໍກິນຕາມເພິ່ນສັ່ງຢາມາຫັ້ນແຫຼະ ກໍຊິ ມັນຈັ່ງບໍ່ແຕກ ເວົ້າງ່າຍຊະ ມີແຕ່ວ່າມັນກໍຊິຍືດໄລຍະເວລາໄປຫຼາຍໆ ຄັນເຮົາກິນຮາກໄມ້ຮາກຢາໄປ ກິນກະລຳ ແນວຢູ່ແນວກິນນີ້ ມັນກໍຊິໄດ້ຢູ່ດົນໄດ໋ພໍ່ເອີຍ ຢູ່ດົນອີ່ຫຼີ ແບບວ່າຜູ້ເພິ່ນຮັກສາແບບພື້ນເມືອງແຫຼະ ເພິ່ນກະລຳແນວຢາກແນວກິນ ກິນຜັກກິນຫຍ້າ ກິນປູກິນປາໄປ ເພິ່ນບໍ່ກິນຊີ້ນກິນໄຂ່ເລີຍນະ ຢູ່ໄດ້ດົນອີ່ຫຼີ. ໂດຍ ແມ່ນລະ. ທາງພໍ່ເຖົ້າທີ່ຂ້າງໆເຮືອນເຂົາ ແມ່ເຖົ້າໃຫຍ່ເຮົານັ້ນກໍ ໂອ້ຍ ລາວຢູ່ໄດ້ເປັນ 10 ປີ ວ່າເພິ່ນກໍເປັນ ເພິ່ນກໍຕວດພໍ້ຄືກັນນັ້ນແຫຼະ ພໍ້ຄືກັນ ແຕ່ວ່າລາວແບບ ລາວບໍ່ຄິດຫຼາຍ ລາວບໍ່ຄຽດຫຍັງຫຼາຍຫັ້ນນະ. ໂດຍ ແມ່ນ. ແຕ່ລະມື້ຕື່ນມາກໍໄປສັກຢາໃຫ້ຄົນ ລາວເປັນແພດພ້ອມເດ້ ລາວເປັນແພດ ແພດຮັກສາຄົນນີ້ ລາວກໍໄປໂຮງແພດໂຮງໝໍນີ້ກໍມາ ແຕ່ລາວກໍກິນຕົ້ມຜັກຕົ້ມໝີ່ໄປ ກິນຄືໝາກກ້ວຍນີ້ ໝາກກ້ວຍນ້ຳວ້ານີ້. ອໍ. ໝາກກ້ວຍນ້ຳວ້ານີ້ກໍຕອນເຊົ້າມັນສຸກເນາະ ເພິ່ນກໍເອົາມາກິນກັບນ້ຳເຜິ້ງ ແຕ່ວ່າຢູ່ພີ້ຄືບໍ່ຄ່ອຍເຫັນເຂົາເຈົ້າຂາຍນ້ຳເຜິ້ງຢູ່ພີ້. ບໍ່ມີ ບໍ່ມີ. ຮະ? ບໍ່ມີ. ບໍ່ມີບໍ່ພໍ່? ໂດຍ. ນ້ຳເຜິ້ງ ເອົາກ້ວຍ ກ້ວຍນ້ຳວ້ານີ້ ກ້ວຍອັນນີ້ເຮົານີ້ແຫຼະ ກ້ວຍນ້ຳນີ້ ເພິ່ນກໍກິນຕອນເຊົ້າ ຍັງຕື່ນມາແລ້ວຍັງບໍ່ທັນກິນນ້ຳກິນໃນຫຍັງນະ ເພິ່ນກໍກິນກ້ວຍສອງໝາກ ກິນກັບນ້ຳເຜິ້ງ. ເອົາ ບາງຄົນກໍເອົານ້ຳ ບີບໝາກນາວໃສ່ໜ້ອຍໜຶ່ງ ນ້ຳເຜິ້ງໝາກນາວ ແລ້ວກໍກ້ວຍ ລອງກິນ ພໍໃຫ້ມັນຢູ່ທ້ອງ ໃຫ້ມັນບໍ່ໄປແພ້ຕັບແພ້ຫຍັງນະ ເພາະມັນ ຕັບເຮົາທຳງານໜັກຢູ່ແລ້ວເນາະ ໄປກິນກ້ວຍປະສົມນ້ຳເຜິ້ງແລ້ວມັນໃຫ້ບຳລຸງພວກຕັບພວກຫຍັງແຫຼະ ມັນກໍ ອັນນີ້ແຫຼະກໍລາວກິນຕາມ ຄືບ້ານໆນັ້ນແຫຼະ ລາວຈະໄດ້ຢູ່ໄດ້ດົນນະ ລາວຫາແຕ່ເສຍບໍ່ກີ່ປີນີ້ໄດ໋ ລາວກໍ ລາວເປັນມາເປັນ 10 ປາຍປີພຸ້ນ ແຕ່ວ່າລາວກໍບໍ່ໄດ້ເປັນຫຍັງ ຄືເຮົາບໍ່ໄດ້ໄປເຈາະໄປຈິ້ມມັນນີ້ເນາະພໍ່ເນາະ. ແມ່ນ ມີແຕ່ວ່າເຮົາຮັກສາຄວາມກິນຢູ່ນີ້ແຫຼະ. ໂດຍ ຄວາມກິນຄວາມຢູ່ນີ້ ເປັນຢ່າງນ້ຳໃນທີ່ວ່ານັ້ນ ມັນວ່າ ອັນນັ້ນກໍບໍ່ກິນແລ້ວ ມີແຕ່ໄປຊື້ນ້ຳສະອາດມາ ເພິ່ນມາມອບເງິນມອບຫຍັງໃຫ້ກະເກັບເງິນໄວ້ໄປຊື້ນ້ຳສະອາດ ຕົວທີ່ມັນຈຳເປັນກັບເຮົາຫັ້ນນະ ມັນສຳຄັນຫັ້ນແຫຼະເນາະ. ໂອເຄ ສະນັ້ນມີແຕ່ວ່າລຸງມອບເງິນໃຫ້ກ່ອນ ເພາະວ່າມື້ນີ້ເຮົາຊິກັບເມືອບ້ານເດີພໍ່ເດີ. ໂດຍ. ເມືອບ້ານກ່ອນ ເຮົາກະຊິເມືອບ້ານເມືອຊ່ອງກ່ອນ ເພາະວ່າບໍ່ໄດ້ເມືອກໍແຕ່ເຫິງແລ້ວລະ ມາກໍຮອບນີ້ກໍເປັນເດືອນແລ້ວບໍ່ຈັກນີ້ ເຮົາວ່າເກືອບເດືອນພຸ້ນແຫຼະ ເປັນເດືອນແລ້ວລູກ ເນາະພໍ່ເນາະ ເປັນເດືອນພຸ້ນແຫຼະ. ເອົ້າ ມີແຕ່ວ່າເພິ່ນຝາກມາໃຫ້ແລ້ວກໍເກັບໄວ້ເດີນ້ອງເດີ. ໂດຍ. ໄປຊື້ຢາ ໄປເອົາຮາກໄມ້ຮາກຕອກນຳຜູ້ເພິ່ນມີຮາກໄມ້ຢາດີຫັ້ນແຫຼະ ພີ່ນ້ອງເອີຍ ມາກິນໄວ້ ເພາະວ່າມັນດີມັນເຊົາຂຶ້ນ ຈະເປັນບຸນເປັນອັນກຸສົນນິດໜຶ່ງເດ້ ພີ່ນ້ອງເອີຍ. ຕົວນີ້ກໍໄດ້ ເວົ້າງ່າຍວ່າເຮົາກໍຢາກໃຫ້ດີໃຫ້ເຊົາເນາະ. ນັ່ງ ໂດຍ ອັນນີ້ກໍເປັນເງິນທາງອັນວ່າອ້າຍໃຫຍ່ໃຈດີເພິ່ນ ຜູ້ເພິ່ນເຮັດເຮືອນເຮັດຊານໃຫ້ເຈົ້າແຫຼະ ອ້າຍເຮົານີ້ແຫຼະ ອ້າຍຮັກລຸງນີ້ແຫຼະ ພີ່ນ້ອງເອີຍ. ລາວກໍຝາກເງິນມາ 11 ລ້ານ 500 ດອນລາເນາະ. ແຕ່ທັງນີ້ທັງນັ້ນກໍຝາກໃຫ້ທາງສາວບຸນມີ ໃຫ້ຕູ້ພໍ່ຂອບໃຈ ຂອບຄຸນທາງອ້າຍເພິ່ນແດ່ເດີພໍ່ເດີ. ໂດຍ. ໂດຍ. ຂອບຄຸນ. ໃຫ້ທຸກຄົນນັ້ນຢູ່ດີມີແຮງ ໃຫ້ມີສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍຕໍ່ໄປກວ່າເກົ່າອີກ. ໂດຍ ໃຫ້ສະບາຍດີ. ໂດຍ ເອົາ ສາວບຸນມີເຈົ້າບາດນີ້ເນາະ. ໂດຍ ຂອບຄຸນທາງລຸງເພິ່ນເດີ ທີ່ຊົດຊ່ອຍລູກຫຼານມາຫຼາຍ ແລ້ວກະຝາກເງິນຊື້ຄ່າຢາຄ່າຫຍັງ ທີ່ເພິ່ນຊົດຊ່ອຍ. ຂໍໃຫ້ລາວຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ສຸຂະພາບແຂງແຮງ ເຮັດທຸລະກິດການງານຫຍັງ ຂໍໃຫ້ຈະເລີນຮຸ່ງເຮືອງ ໄປໃສມາໃສໃຫ້ຄົນຮັກຄົນແພງ ຂໍໃຫ້ອາຍຸໝັ້ນຂວັນຍືນ. ເຈົ້າອີຫຍັງຈ້າ. ໂອ້ຍ ເດີພີ່ນ້ອງເດີ ເອົາ ໂດຍ ວົນໄປວຽນມາ ກໍຄືໃຫ້ລາວຢູ່ດີມີແຮງນັ້ນແຫຼະ ສຸຂະພາບແຂງແຮງນັ້ນແຫຼະ. ໂດຍ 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 ເອົາ ເນາະ ນ້ອງກະໃນນາມຕົວແທນສະພານບຸນກະມີແຕ່ຄຳອວຍພອນອວຍໄຊເນາະ ໃຫ້ເພິ່ນຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມປາດຖະໜາທຸກສິ່ງປະການ ເຮັດທຸລະກິດການງານຫຍັງຢູ່ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານເດີ ຂໍໃຫ້ຈະເລີນຍິ່ງໆຂຶ້ນໄປ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ສຸຂະພາບພະນາໄມແຂງແຮງ ເຈັບຫຼັງເຈັບແອວກໍຂໍໃຫ້ດີໃຫ້ເຊົາເນາະ. ແມ່ນ ຜູ້ໃຫຍ່ໃຈດີ FC ເບິດສູ່ຜູ້ສູ່ຄົນກໍຄືກັນ ຂອບອົກຂອບໃຈຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ເຂົ້າມາຕິມາເຕືອນ ເຂົ້າມາບອກມາກ່າວ ເຮັດຫຍັງບໍ່ຖືກ ທຳຫຍັງບໍ່ດີກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ເອົາ ມີແຕ່ວ່າສຳລັບຄລິບນີ້ກະລາເດີພີ່ນ້ອງເດີ ໄປກ່ອນເດີ. ເອົາ ສະບາຍດີເດີ ສະບາຍດີ ສະບາຍດີ ໂດຍ.